ອ້າວ ສະບາຍດີເນາະ, ຕອນນີ້ຢູ່ທີ່ສະໜາມບ້ານນາຂະໜາຍເນາະ, ມາຣີວິວໃຫ້ FC ເຮົາເບິ່ງເນາະ, FC ທາງນາຂະໜາຍວ່າຄືບໍ່ມາແດ່ບ້ານນາຂະໜາຍເນາະ. ມື້ນີ້ຜູ້ຂ້າກະແອັດເນາະ ກະໄດ້ໄປຣີວິວເນາະ, ບັນຍາກາດພາບວ່າຊັ້ນຊະ ກະສະໜຸກສະໜານເນາະ, ບຸນບ້ານນາຂະໜາຍເນາະ, ບຸນໃຫຍ່ບຸນບັ້ງໄຟເນາະ. ເພິ່ນຫຼິ້ນກະມ່ວນຫຼາຍເນາະ. ເປັນເສຍທີເນາະ ແອັດໄປຄ່ຳເນາະ, ໄປຄ່ຳຈົນວ່າເພິ່ນງ່ອມໝົດແລ້ວວ່າຊັ້ນຊະ. ໄປເຫັນພາບບັນຍາກາດນີ້ກະຄຶກຄື້ນເນາະ ພໍສົມຄວນເນາະ. ກະສົງໄສບັ້ງໄຟນີ້ກະຈູດຫຼາຍບັ້ງແລ້ວມັ້ງເນາະ, ເຫັນແຕ່ລົງຂີ້ຕົມເກືອກລູກລອກເນາະ. ຜູ້ຂ້າກະໄປປະມານຫວ່າງ 4 ໂມງເນາະ, ໄປຄ່ຳມາຄ່ຳວ່າຊັ້ນຊະ. ຄັນຮູ້ວ່າຊິມ່ວນປານນີ້ກະຊິໄປແຕ່ເຊົ້າໆເນາະ. ຄັນໂອກາດໜ້າເນາະ ຖ້າໄດ້ໄປເນາະ ກະຊິໄປແຕ່ເຊົ້າໆເນາະ, ຖືເຂົ້າໄປກິນນຳວ່າຊັ້ນຊະ, ເພາະວ່າບໍ່ຮູ້ຈັກໃຜບ້ານນາຂະໜາຍເນາະ, ບໍ່ຮູ້ໃຜນະ, ກະເລີຍໄປແບບວ່າກະເພນໄປເນາະ, ບັ້ງໄຟແຕກ ພຸ່ງເລີຍເນາະ. ສ່ວນມາກຈະເປັນບັ້ງໄຟເຫຼັກພີ່ນ້ອງເນາະ. ການລະຫຼິ້ນ ຫຼືວ່າການຖືຮີດຄອງເພິ່ນຍັງເໝືອນເດີມເນາະ, ເປັນແບບຄ້າຍໆແບບວ່າໂບຮານວ່າຊັ້ນຊະ. ຜູ້ຄົນໃນສະໜາມນີ້ກະຫຼວງຫຼາຍເນາະ, ທີ່ແອັດເລາະໆເນາະ, ນີ້ເນາະ ສາຍໄປໃຫ້ເບິ່ງເນາະ, ຫຼວງຫຼາຍວ່າຊັ້ນຊະ. ກະຊິບໍລິເວນອ້ອມຂ້າງ ບໍ່ຮູ້ວ່າຈັ່ງໃດເນາະ, ແອັດກະເຄີຍໄປຄັ້ງແລກວ່າຊັ້ນຊະ, ເພາະວ່າບໍ່ເຄີຍໄປຈັກເທື່ອ. ໂອ້ເນາະ ລັກສະນະມັນເດ້ ບັ້ງໄຟກະຊິຄືເອົາໂພນເຮັດເລີຍເນາະ, ເອົາກາຍເຮັດຕົ້ນໄມ້ເລີຍວ່າຊັ້ນຊະ. ກະມ່ວນຊື່ນເນາະ ການຫຼິ້ນເນາະ ມ່ວນຊື່ນຫຼາຍ. ອັນນີ້ແອັດກະຟ້າວກັບແດ່ເນາະ, ກະເລີຍເກັບແບບຫຍ່ອມໆໄປເນາະ, ເກັບແຕ່ລະມຸມລະມຸມມາຝາກ FC ໃຫ້ເບິ່ງເນາະ. ກະຊິກັບແດ່ ໄປກະຄົນດຽວແດ່ເນາະ, ກະບໍ່ກ້າຢູ່ດົນ ເພາະວ່າບໍ່ລຶ້ງໃຜວ່າຊັ້ນຊະ. ສະໜຸກສະໜານຫຼາຍເນາະ.